າໄລໜຸ່ມ ເຜົ່າມົ້ງ ເຜົ່າຕະມູ ເຜົ່າຮົງ. ຂະບວນລົດຄັນທີສອງ ສະແດງເຖິງຮີດຄອງປະເພນີວັດທະນະທຳ ດົນຕີພື້ນເມືອງຂອງຊາວເມືອງໜອງແຮ່. ກອງກຳລັງ ປກສ ປກສ ໄດ້ກ້າວເຂົ້າສູ່ເວທີດ້ວຍທ່າທີສະຫງ່າອົງອາດ ສົມເປັນຮົ້ວຂອງຊາດແທ້ຈິງ. ກອງບັນຊາການທະຫານເມືອງໜອງແຮ່ ຖືກສ້າງຕັ້ງຂຶ້ນໃນວັນທີ 18 ເດືອນ 6 1960 ຢູ່ທີ່ເມືອງໜອງແຮ່ ມີພຽງ 12 ສະຫາຍ ບັນຊາໂດຍສະຫາຍ ຫຼໍລຸຍດາ ສະຫາຍ ຢາເຕັງເລົ່າ. ຮອດປີ 1964 ມີຈຳນວນພົນ 120 ສະຫາຍ ບັນຊາໂດຍສະຫາຍ ເຈຍຫາ ສະຫາຍ ເສຍລີ. ກອງບັນຊາການຕຳຫຼວດເມືອງໜອງແຮ່ ຖືກສ້າງຕັ້ງຂຶ້ນປີ 1961 ພ້ອມໆກັບການສ້າງຕັ້ງເມືອງໜອງແຮ່ ມີນາຍ ແລະ ພົນທະຫານ ນາຍ ແລະ ພົນຕຳຫຼວດ ພຽງຫົກສະຫາຍ ໃຕ້ການບັງຄັບບັນຊາຂອງພໍ່ກາມາລໍ ເປັນກອງບັນຊາການ. ສອງກຳລັງດັ່ງກ່າວ ເປັນຜູ້ນຳພາຕໍ່ສູ້ປົກປ້ອງປົກປັກຮັກສາຄວາມສະຫງົບຈົນເຖິງປັດຈຸບັນນີ້ ອັນໄດ້ກາຍເປັນກຳລັງແຮງປົກປັກຮັກສາຂອງການປະຕິວັດ ເຮັດໃຫ້ປະຊາຊົນມີຄວາມຢູ່ເຢັນເປັນສຸກ. ກຸ່ມການເມືອງ ກຸ່ມການເມືອງປະກອບດ້ວຍຄະນະພັກ, ອຳນາດການປົກຄອງ ແລະ ເກົ້າອົງການທີ່ຂຶ້ນກັບຄະນະປະຈຳພັກເມືອງ ພວມກ້າວເຂົ້າສູ່ເວທີຢ່າງສະຫງ່າຜ່າເຜີຍ. ເມືອງໜອງແຮ່ກ່ອນປີ 1961 ບໍ່ທັນເປັນເມືອງເທື່ອ ພຽງແຕ່ເປັນເຂດປະຕິບັດງານທາງດ້ານການທະຫານເທົ່ານັ້ນ. ດິນແດນສ່ວນໜຶ່ງຂຶ້ນກັບເມືອງຄຳ ແລະ ເມືອງຄູນ. ຮອດວັນທີ 1 ເດືອນ 1 ປີ 1961 ເມືອງໜອງແຮ່ໄດ້ປົດປ່ອຍຢ່າງສົມບູນ ແລະ ສ້າງຕັ້ງເມືອງໜອງແຮ່ ອັນໄດ້ມີພາລະບົດບາດໃນການລະບົບການປົກຄອງຂອງພັກລັດສົມບູນ. ລວມ 106 ບ້ານ 11 ກຸ່ມບ້ານ. ເສດຖະກິດຕົ້ນຕໍແມ່ນການເຮັດໄຮ່ປູກເຂົ້າ ປູກສາລີ ປູກພືດຜັກເຂດໜາວ ແລະ ປູກຫຍ້າລ້ຽງສັດໃຫຍ່. ສະເລ່ຍລາຍຮັບ 2015 ເມືອງໜອງແຮ່ໄດ້ຫຼຸດພົ້ນຈາກຄວາມທຸກຍາກ ແລະ ກ້າວເຂົ້າສູ່ເມືອງພັດທະນາ. ວິໄສທັດຂອງເມືອງໄດ້ປະເມີນຈະແຈ້ງວ່າ ສ້າງເມືອງໜອງແຮ່ໃຫ້ຂະຫຍາຍຕໍ່ເນື່ອງຕາມທິດຍືນຍົງ ແລະ ການເປັນເມືອງການຄ້າຊາຍແດນ. ປີນີ້ເປັນປີທີ 5 ຂອງການຈັດງານເທດສະການດອກຄາຍບານ. ກຸ່ມເສດຖະກິດເປັນເຈົ້າການພັດທະນາເສດຖະກິດຕາມທິດຊີ້ນຳຂອງຂັ້ນເທິງ. ທຸກໆໂຄງການໄດ້ຈັດຕັ້ງຕັ້ງໜ້າພັດທະນາພື້ນຖານໂຄງລ່າງ ເຮັດໃຫ້ເມືອງມີໃບໜ້າປ່ຽນແປງໃໝ່, ເຊິ່ງເລີ່ມຈາກການປູກການລ້ຽງ ຕິດພັນກັບການຄ້າຊາຍແດນ, ຊຸກຍູ້ປະຊາຊົນປູກຕົ້ນດອກຄາຍເພື່ອສົ່ງອອກ ແມ່ນແນວຄິດເຈາະຕະຫຼາດສາຍທາງໃໝ່ຂອງເມືອງ ເພື່ອຊຸກຍູ້ປະຊາຊົນໃຫ້ມີລາຍຮັບ ຕິດພັນກັບການຄ້າຊາຍແດນ ຕາມທິດຍືນຍົງຂອງເມືອງ. ກຸ່ມວັດທະນະທຳສັງຄົມ, ປ້ອມກຳລັງວັດທະນະທຳສັງຄົມ ເຊິ່ງປະກອບດ້ວຍສີ່ຫ້ອງການທີ່ພວມກ້າວເຂົ້າສູ່ເວທີຢ່າງເບີກບານມ່ວນຊື່ນສະຫງ່າຜ່າເຜີຍ, ເຊິ່ງເມືອງໜອງແຮ່ສຳເລັດການສຶກສາພາກປະຖົມບັງຄັບ ແລະ ສຳເລັດຂະຫຍາຍສຸກສາລາ ແລະ ໂຮງໝໍນ້ອຍ. ຊີວິດຂອງປະຊາຊົນນັບມື້ນັບດີຂຶ້ນ. ຂະບວນການອະນຸລັກຮັກສາຮີດຄອງປະເພນີຂອງແຕ່ລະເຜົ່າໄດ້ຮັບການປັບປຸງດີຂຶ້ນ. ສັງຄົມຮັກການເບິ່ງແຍງເຊິ່ງກັນແລະກັນ. ເມືອງໜອງແຮ່ມີແຫຼ່ງທ່ອງທ່ຽວນ້ຳຕົກຕາດຜາທີ່ສວຍງາມ, ຖ້ຳສະຫວັນພະຍານາກ. ແຕ່ລະປີເຄີຍຈັດງານເທດສະການປີໃໝ່ລາວ, ປີໃໝ່ມົ້ງ, ບຸນເບີກຂອງເຜົ່າຂະມຸ ແລະ ງານອື່ນໆ ເພື່ອດຶງດູດການທ່ອງທ່ຽວ, ສ້າງລາຍຮັບໃຫ້ແກ່ປະຊາຊົນ. ເຈົ້າ ຂະບວນກຸ່ມກອງທັບສັງຄົມ ທີ່ເດີນທາງໄປຕົກໃຈ ມີບັນດາຂະບວນຊາວໜຸ່ມເຍົາວະຊົນ ເປັນຂະບວນໜຸ່ມແໜ້ນ ພວກຢູ່ໃນໄວຮຽນ ສະແຫວງຫາຄວາມຮູ້ຄວາມກ້າວໜ້າ ແລະ ວ່ອງໄວ ເຊິ່ງຂະໜານນາມວ່າເປັນແຂນຂວາຂອງພັກ ເປັນຜູ້ຈົງຮັກພັກດີ ແລະ ເປັນຜູ້ສືບທອດພາລະກິດປະຕິວັດ ທຸກໆກຸ່ມ ທຸກໆບ້ານ ເຈົ້າສາມຄົນແນ່ ມີອົງຈັກຊາວໜຸ່ມ ເອົາໄປຈັບແຂນ ເພື່ອເປັນກຳລັງແຮງໃນການສ້າງສາພັດທະນາເສດຖະກິດສັງຄົມ. ເຍົາວະຊົນເປັນກ້ອນກຳລັງໜຸ່ມນ້ອຍ ເປັນກຳລັງເບິ່ງຂອງສັງຄົມ. ຊາວໜຸ່ມ ແລະ ເຍົາວະຊົນມີຄວາມຂົນຂວາຍເຊິ່ງກັນແລະກັນ ໃຕ້ການນຳພາຂອງພັກ ເຊິ່ງປະທານໄກສອນ ພົມວິ ສູ່ຂະບວນຂອງປະຊາຊົນບັນດາເຜົ່າ. ສີ່ເຜົ່າຂອງເມືອງປະກອບດ້ວຍເຜົ່າລາວລຸ່ມ, ເຜົ່າມົ້ງ, ເຜົ່າກຶມມຸ, ເຜົ່າພ້ອງ. ແຕ່ລະເຜົ່າຢູ່ຮ່ວມກັນໂດຍສັນຕິ ປຸກລຸກສາມັກຄີຮັກແພງ. ລາວລຸ່ມເປັນຊົນເຜົ່າໃຫຍ່ຢູ່ ສປປ ລາວ ແຕ່ຢູ່ເມືອງລ່ອງແຮດກວ່າ 10% ຂອງຊົນພົນລະເມືອງເມືອງລ່ອງແຮດ ສ່ວນຫຼາຍຕັ້ງຢູ່ລຽບຕາມລ່ອງແມ່ນ້ຳ ເຊັ່ນ ນ້ຳເນີນ, ນ້ຳຫ້ວຍ, ນ້ຳຂຽນ ແລະ ຢູ່ຕາມບ້ານຕ່າງໆ. ເປັນເຜົ່າທີ່ມີພື້ນຖານວັດທະນະທຳ, ອາລິຍະທຳ ແລະ ພາສາ, ວັດທະນະທຳລວມຂອງຊາດ, ມີສີໄມ້ລາຍມືທີ່ປານີດ ແລະ ສວຍງາມ, ກິນເຂົ້າໜຽວ, ເປົ່າແຄນ ທີ່ເປັນບຸນຕ່າງໆ ເຊັ່ນ ບຸນໜໍ່ເຂົ້າ, ບຸນສິນກິນທານ, ບຸນວັດ, ສົ່ງສະການອື່ນໆ. ເຜົ່າມົ້ງກວມສ່ວນໃຫຍ່ຂອງພົນລະເມືອງໜອງແຮດ ປະກອບດ້ວຍຫຼາຍຊິງຊາວ, ມີເຈົ້າກົກເຈົ້າເຫຼົ່ານຳພາລູກຫຼານຢ່າງເປັນບຸກແຫ່ງເໜືອ. ປະເພນີຂອງເຂົາເຈົ້າແມ່ນບຸນກິນຈຽນ. ໃນວັນບຸນດັ່ງກ່າວທີ່ສວຍງາມແມ່ນບຸນນຸ່ງເຄື່ອງຂອງມົ້ງ ກະໂປງລາຍ, ກະໂປງຂາວ, ສີສົດສວຍງາມເໝືອນດັ່ງດາວຂອງວຽງຈັນ ແລະ ວັດທະນະທຳທີ່ຂາດບໍ່ໄດ້ກໍແມ່ນສັງແຂງມົ້ງ ທີ່ໃຫ້ຫົວຊົນ ແຕ່ງມາຈາກເຫຼົ່າພັກລຳທີ່ຊຶ່ງເຂົ້າເຖິງດວງໃຈຜູ້ເປັນມົ້ງ. ເຜົ່າກຶມມຸເປັນເຜົ່າດັ້ງເດີມຂອງປະເທດລາວ ແຖບຊຽງຂວາງ ເມືອງລ່ອງແຮດ ເຄີຍດຳລົງຊີວິດຢູ່ຕາມພື້ນພູເປັນສ່ວນໃຫຍ່. ເຂົາເຈົ້າມີຂະໜົບທຳນຽມ ປະເພນີອັນສວຍງາມ ສົມຄວນເປັນບຸນເລີດ ຄືທຸກປີຕ້ອນຮັບປີໃໝ່.